ໂຄງການມື້ລະຖົງ ບາຍ ມິສເຕີ ແຊ ຈາກໜຶ່ງຄົນສູ່ 70 ກວ່າຄົນຈິດອາສາ ເຮັດໃຫ້ບໍລິເວນແຄມຂອງນະຄອນປາກເຊໜ້າຢູ່ ຍ້ອນມີຄວາມສະອາດສວຍງາມ. ຈາກຈຸດເລີ່ມຕົ້ນພຽງໜຶ່ງຄົນກັບໜຶ່ງຖົງຂີ້ເຫຍື້ອທີ່ອອກເກັບຕາມບໍລິເວນສວນສາທາລະນະແຄມຂອງຢູ່ນະຄອນປາກເຊ, ໃນໄລຍະເວລາພຽງ 11 ວັນ ໄດ້ຂະຫຍາຍຕົວເປັນກຸ່ມຈິດອາສາກວ່າ 70 ຄົນ ທີ່ສະທ້ອນໃຫ້ເຫັນພະລັງຂອງຊາວໜຸ່ມໄວໜຸ່ມໃນການຮ່ວມມືຮັກສາສິ່ງແວດລ້ອມ. ໂຄງການມື້ລະຖົງ ບາຍ ມິສເຕີ ແຊ ໄດ້ເກີດຂຶ້ນດ້ວຍແນວຄິດງ່າຍໆ ແຕ່ມີຄວາມໝາຍກໍຄືມື້ລະໜຶ່ງຖົງ, ໂດຍເຊີນຊວນໃຫ້ແຕ່ລະຄົນຊ່ວຍເກັບຂີ້ເຫຍື້ອຢ່າງໜ້ອຍມື້ລະໜຶ່ງຖົງ ເພື່ອຮ່ວມກັນປ່ຽນແປງພື້ນທີ່ສາທາລະນະໃຫ້ສະອາດ ແລະ ໜ້າຢູ່ຫຼາຍຂຶ້ນ. ເຊິ່ງຕະຫຼອດ 11 ວັນທີ່ຜ່ານມາ, ບັນຍາກາດການເກັບຂີ້ເຫຍື້ອບໍລິເວນແຄມຂອງນະຄອນປາກເຊ ເຕັມໄປດ້ວຍຮອຍຍິ້ມ ແລະ ຄວາມສາມັກຄີ, ໂດຍມີຊາວໜຸ່ມໄວໜຸ່ມ, ນັກຮຽນ, ນັກສຶກສາ ແລະ ປະຊາຊົນທົ່ວໄປເຂົ້າຮ່ວມຢ່າງຕໍ່ເນື່ອງ. ຈາກການເຄື່ອນໄຫວນ້ອຍໆ ກາຍເປັນກະແສທີ່ໄດ້ຮັບຄວາມສົນໃຈໃນສັງຄົມອອນລາຍ ແລະ ອອຟລາຍ. ຜົນທີ່ໄດ້ຮັບທີ່ເຫັນໄດ້ຊັດເຈນກໍຄືພື້ນທີ່ສວນສາທາລະນະບໍລິເວນແຄມຂອງນະຄອນປາກເຊມີຄວາມສະອາດ, ຂີ້ເຫຍື້ອຖືກເກັບກຳກຳຈັດຢ່າງເປັນລະບຽບ, ພ້ອມທັງສ້າງຈິດສຳນຶກໃຫ້ປະຊາຊົນຫັນມາໃສ່ໃຈໃນການຮັກສາຄວາມສະອາດໃຫ້ຫຼາຍຂຶ້ນ. ໂຄງການມື້ລະຖົງບໍ່ພຽງແຕ່ເປັນການເກັບຂີ້ເຫຍື້ອ, ແຕ່ຍັງເປັນເວທີຮວມພະລັງຂອງຄົນຮຸ່ນໃໝ່ທີ່ສ້າງຄວາມຕື່ນຕົວ, ຮັບຮູ້ດ້ານສິ່ງແວດລ້ອມ ແລະ ປູກຝັງນິໄສຮັກສາທຳມະຊາດໃຫ້ເກີດຄວາມຍືນຍົງໃນອະນາຄົດ. ຈາກໜຶ່ງຄົນສູ່ 70 ກວ່າຄົນ ກໍຄືຫຼັກຖານຊັດເຈນວ່າ ການເລີ່ມຕົ້ນຈາກເລັກນ້ອຍກໍຄືສາມາດສ້າງການປ່ຽນແປງທີ່ຍິ່ງໃຫຍ່ໃຫ້ແກ່ສັງຄົມໄດ້.